ຂ້າງນີ້ ລອງປິ່ນມາດູຂ້າງນີ້ ແຫ້ງແລ້ວ ແຕ່ວ່າມັນຊິບວມ. ແມ່ນ. ຈົນຕົກໃຈ ຍັງວ່າແມ່ເຫັນ ຕົກໃຈ. ອ້າວ ເກວ່າຄືມາບວມແຮງແທ້ລູກ. ເປັນຈັ່ງໃດ ຄືມານັ່ງຢູ່ນີ້ ແບບຄິດບໍ່ ຫຼືວ່າຈັ່ງໃດ? ຄິດຢ້ານວ່າເຮົາຄິດນຳວຽກນຳງານແດ່ ຄິດນຳຕົວເອງເປັນແດ່. ນີ້ກໍເຮັດຈົນວ່າອັນນັ້ນແລ້ວ ເຮັດຈົນເງິນຊິໝົດແລ້ວ. ຈັກຊິໄດ້ສ່ຳໃດເງິນ ຢ້ານເພິ່ນບໍ່ໃຫ້ ຢ້ານຄິດໄປຫຼາຍຫຼາຍຢ່າງ. ຫົວໄຂ່ເນາະ. ເຈົ້າມີແນວຄາວຈັກຄືເປີກຕີມັນຫວາ? ບໍ່ມີບໍ່? ບໍ່ມີ ເປີກຊິເນາະ. ເດ້ ມັນຕະລຸຍນີ້. ອັນນີ້ນີ້ ອັນນີ້ ນີ້ເລືອດຍັງກະ ອັນນີ້ ໂອ້ ແປວໃຫຍ່ເລີຍ. ຄົມບັດນີ້. ອໍ ເຮັດແນວນີ້ ຮັກສາແບບພື້ນບ້ານພີ່ນ້ອງເນາະ ຄົມສະໝຸນໄພ. ຜ້າອັນນັ້ນແຫຼະ. ຈົນເຫື່ອຍ່ອຍສົດໆ ເອົາ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເດີມ ມື້ນີ້ກໍໄດ້ນະທ່ານຜູ້ຊົມເນາະ. ພໍດີຊິແວະເຂົ້າມາຫາພີ່ເກສາກ່ອນພີ່ນ້ອງເອີຍ. ມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງແຫຼະເນາະ ວ່າເປັນຈັ່ງໃດອາການ ຕັ້ງແຕ່ມື້ນັ້ນພຸ້ນແຫຼະ ເກີດອຸບັດຕິເຫດລົດຊົນກັນວ່າຊັ້ນ. ແລ້ວກະຊິຖາມວ່າເລື່ອງລາວເປັນຈັ່ງໃດ ທາງຄູ່ກໍລະນີເພິ່ນໄດ້ຊົດໃຊ້ແນວໃດເນາະ. ໂດຍ ກະຊິມາໂອ້ມາລົມນຳເພິ່ນແຫຼະພີ່ນ້ອງເອີຍ. ແລ້ວກະ FC ຫຼາຍທ່ານກະວ່າແວະເຂົ້າໄປຢ້ຽມເພິ່ນແດ່ວ່າຊັ້ນ. ພໍດີ FC ເພິ່ນກະເປັນຫ່ວງຫຼາຍຢູ່ພີ່ນ້ອງເອີຍເນາະ. ເພິ່ນກະສົງສານຫັ້ນແຫຼະທ່ານຜູ້ຊົມເອີຍ. ໄປພີ່ນ້ອງເອີຍ ຈັ່ງໃດກະເຂົ້າໄປຫາທາງພີ່ເກສາເພິ່ນກ່ອນພີ່ນ້ອງເອີຍ. ບໍ່ຮູ້ວ່າອ້າຍສົມບັດລາວກະຢູ່ບໍ່ ຫຼືວ່າໄປວຽກເນາະມື້ນີ້. ອໍ ໄປປິດປະຕູຄັກດີເນາະ. ໂອ້ ມັນບາງທີມາກາງຄືນເລີຍມື້ນະ. ມັນລາວເປັນຫົວແລ້ວບໍ່ນີ້ເນາະ. ເຮັດຫຍັງຫັ້ນນະ? ຍັງດຳ ມັນເປື້ອນເດ້. ໂດຍ ປາໂຕ ສະບາຍດີເອື້ອຍ. ໂດຍ ສະບາຍດີ. ອາການໜັກກວ່າເກົ່າບໍ່? ໜັກກວ່າເກົ່າ. ປາ ມື້ນີ້ທັງໄຂ້ທັງບວມມື້ນີ້ເນາະ. ໂດຍ. ເຫັນກະຕິກເຂົ້າບາດນີ້. ປາໂຕ ເຄັ່ງໜ້າອີກ. ຈະໄປກໍບໍ່ ທາງໃດກໍບໍ່ໄດ້ ໄປບໍ່ໄດ້ ຕຸ້ມຜ້າກະຈູຢູ່ບັດນີ້. ໂດຍ ສະບາຍດີ. ເຈົ້າ. ອັນນີ້ແມ່ບໍ່ນີ້ນະ? ໂດຍ. ມານັ່ງພີ້ກວ່າ. ເຮັດຫຍັງອັນນັ້ນ ໜຶ້ງເຂົ້າບໍ່? ໜຶ້ງເຂົ້າ. ຄ້າງໄວ້ຫັ້ນແຫຼະ ຫົດເຂົ້າ. ໂດຍ ອ້າຍສົມບັດໄປວຽກບໍ່? ແມ່ນ. ວ່າຍັງໄປໄດ້ຢູ່ລະເນາະ. ແມ່ນ. ມື້ນີ້ຖືວ່າໜັກກວ່າເກົ່າບໍ່ມື້ນີ້? ໜັກກວ່າເກົ່າ. ວານນີ້ເດຊະ? ວານນີ້ກໍບໍ່ໄດ້ໜັກປານໃດ. ວານນີ້ບໍ່ໄດ້ໜັກ ແຕ່ມື້ນີ້ ມື້ນີ້ມັນໄຂ້ມັນບວມ. ກິນຫວານເອົາ. ກິນຫວານເອົາ. ທັງອົບທັງຍ່າງນີ້ແຫຼະມື້ນີ້. ແລ້ວກໍນອນນີ້. ໂດຍ. ມັນໄປໃສບໍ່ໄດ້. ອົບແລ້ວບໍ່ ອັນຍ່າງເລີຍ? ແມ່ນ ມີແຕ່ອົບ ອົບຊື່ໆ ອົບ ອົບ ມີແຕ່ຫົ່ມ. ອໍ ຜ້າຫົ່ມ ຫົ່ມແນວນີ້. ແມ່ນ. ບໍ່ໄດ້ເຮັດບໍ່ ອັນນອນຍ່າງໃບໜ້ານະ? ບໍ່. ບໍ່ໄດ້ເຮັດຕິ? ອໍ ຕົ້ມເອົາ ແລ້ວຈະມັນຄຸ່ງອັນນີ້ເດ້. ມັນຄຸ່ງກະດູກ ແຜເນາະ. ເຈົ້າຍັງບໍ່ໄດ້ເປີດແກະເບິ່ງລະວ່ານີ້ນະ? ຍັງ. ບໍ່? ຍັງບໍ່ທັນໄດ້ໄປລ້າງ. ມັນແບບອັນນີ້ແຮງພີ່ນ້ອງເອີຍ. ແມ່ນ. ຈົນໄຂ້ແລ້ວບັດນີ້. ເຈັບຢູ່ບໍ່ແຜ? ເຈັບຢູ່ໜ້ອຍໜຶ່ງ. ແຕ່ບໍ່ສ່ຳມື້ແລກແມ່ນບໍ່? ແມ່ນ. ແຕ່ກໍຊິຮູ້ສຶກຄັນໆນັ້ນແຫຼະ ເພາະວ່າແຜມັນສົດອັນນີ້ເນາະ. ແມ່ນ ແມ່ນ. ທາງຕານີ້ຕິ ຕານີ້ໜ້າບວມແຮງ ເຮົາເວົ້າຢູ່ ເວົ້າບໍ່ຜິດເນາະ. ແມ່ນ. ເຮົາວ່າຢູ່ ມັນຊິຂຶ້ນນຳຫຼັງວ່າຢູ່. ແມ່ນ. ຖືວ່າ ນີ້ຂ້າງນີ້ ລອງປິ່ນມາດູຂ້າງນີ້ ແຫ້ງແລ້ວ ແຕ່ວ່າມັນຊິບວມ. ແມ່ນ. ຈົນຕົກໃຈ ຍັງວ່າແມ່ ຕົກໃຈ ເອີ. ອ້າວ ແກວ່າຄືມາບວມແຮງແທ້ລູກ. ເອີ ຍາມວ່າພີ່ແມ່ມັນບໍ່ເຫັນກັນ ນີ້ ຍາມມາໝ່ອງນີ້ ເອີ ຈະມາແຕ່ມື້ໃດເຈົ້ານະ? ມາວານນີ້. ມາວານນີ້ ໂອ້ ໂດຍ. ເພິ່ນໂທບອກແລ້ວກະເລີຍຕິດຕໍ່ຫາລົດ ທາງກະຍາກເລີຍ ທາງມາບ້ານ. ກໍເລີຍລົງມາເລີຍບັດນີ້ເນາະ. ລົງມາເລີຍ ລູກວ່າ ໂອ້ຍ ລົງມາເລີຍແມ່ເອີຍ ໃຜຊິເບິ່ງ. ແມ່ນ ລາວກໍຢູ່ສອງຄົນຊັ້ນແຫຼະເນາະ ບັດຜູ້ນັ້ນໄປຊິຂາດວຽກ ພັດຢ້ານອັນນັ້ນອີກ. ມັນກໍຂາດ 3 ມື້ນີ້ເດ້. 3 ມື້ ແມ່ນ ເພິ່ນຊິບໍ່ໃຫ້ອອກບໍ່? ຈັກນຳເພິ່ນ. ຄັນໃຫ້ອອກກໍອອກເນາະ. ຄັນໃຫ້ອອກກໍອອກ. ມັນຈຳເປັນເດ້. ຈຳເປັນ ຈຳເປັນເລີຍ. ຄັນໄດ້ຍິນ ຊາຍໄດ້ຍິນເຂົາເວົ້າກັນວ່າຂາດເຫິງນັ້ນເພິ່ນຊິໃຫ້ອອກວ່າ. ອອກກໍອອກແລ້ວ ຈຳເປັນແລ້ວ ມັນເກີດອຸບັດຕິເຫດເດ້. ເຈັບເປັນມັນຫ້າມກັນບໍ່ໄດ້ເດ້ເນາະ. ແມ່ນ. ແລະ ເທົ່າດີເທົ່າເຊົາພຸ້ນແຫຼະ. ເຂົາກໍບອກແລ້ວ ອັນ ໂທໃຫ້ໝູ່ບອກວ່າ ອັນ ຂໍຫົວໜ້າໃຫ້ແດ່ເດີວ່າ ໄປຍັງໄປບໍ່ໄດ້ຢູ່. ນັ້ນກໍເປັນຫ່ວງຄືກັນນຳພະນັກງານນີ້ກໍໄດ້ ນີ້ແຫຼະມັນເຈັບນະ. ໂດຍ ແລະ ເທົ່າດີເທົ່າເຊົາພຸ້ນແຫຼະ. ຄັນເພິ່ນວ່າບໍ່ເອົາ ຈຳເປັນກໍໄດ້ຢູ່ເນາະ. ເອີ ແມ່ນ ໄປບໍ່ໄດ້ ໄປນະ ໄປບໍ່ໄດ້ເລີຍ. ໃຜ? ເອີ ເພິ່ນເອົາໃບໜາດມາຫົ່ມບໍ່ນີ້ນະ? ໃບໜາດ ຕົ້ມແລ້ວກໍຫົ່ມ ມັນຊິຢ່າງກໍບໍ່ມີຮອດຕຽງວ່າເຮັດໄດ້ ເນາະ. ໃຊ່ ເຮົາເວົ້າວ່າຕຽງອັນນັ້ນນ້ອງທົງບໍ່ໄດ້ນະຕິ ເພິ່ນເວົ້ານຳເພິ່ນບໍ່? ແມ່ນແຫຼະ ເພິ່ນບໍ່ມີໝູ່ເຮັດກິນກັບເຂົ້າ. ໂອ້ ເພິ່ນບໍ່ໃຫ້ບໍ່ລະວ່ານີ້? ແມ່ນ. ເອີ ເວົ້າແລ້ວແຕ່ວ່າບໍ່ໃຫ້. ແມ່ນ. ແລ້ວບໍ່ມີໝູ່ເຮັດກັບເຂົ້າ. ເອີ. ເພາະວ່າ ຫຼືວ່າມັນຊິໄຄໄປອີກບໍ່ຕໍ່ໜ້າ ມັນຈະໄດ້ມື້ນີ້ໄຄອີ່ຫຼີ. ມັນໄຄໝ່ອງຕານີ້ ມັນຊິດຳໄດ້ບໍ່ແລ້ວນະ? ແມ່ນ ດຳເປັນແບບເລືອດກ້ອນເດ້ພີ່ກິຊາ. ຄົງໝົດຕົວນີ້ເດ້ເນາະ. ເອີ. ມັນຂາຍໜຸ່ມຢ່າງນັ້ນແຫຼະ ເປັນອັນໃດກໍຊ່າງ. ວ່າຢ່າງທີ່ວ່າໄດ້ເນາະ. ໄດ້ເກີດອຸບັດຕິເຫດ. ລາວກໍໃສ່ໝວກກັນນັອກລາວເນາະ. ນັ້ນແຫຼະ ເຮົາເວົ້າຢູ່ ຄັນຂີ່ລົດຂີ່ລາງນະໃສ່ໝວກກັນນັອກນະ ມັນເປັນມາແບບນີ້ແຫຼະ. ດີແລ້ວບໍ່ເຖິງຊີວິດນີ້ນະ ຍັງອັນນີ້ຢູ່. ຍັງວ່າບຸນແຫຼະເນາະ. ແມ່ນ. ອັນນີ້ຍັງວ່າເຈັບຊ່ຳນີ້ກໍຍັງວ່ານັ້ນ ແຂ້ງຂາບໍ່ໄດ້ຫັກເດ້. ຄັນ ເຈັບ ແລ້ວມັນບາດ ຄືວ່າຫຍິບເທົ່າໃດກໍ 13 ເຂັມ. ມັນບໍ່ແມ່ນແຜນ້ອຍໆເດ້ 13 ເຂັມແຫຼະເນາະ. ແມ່ນ. ອັນນີ້ຄືດຳໆ ມັນຍັງ ເອີ ແບບວ່າ ມັນມີເຫຼັກມັນສຽບກໍບໍ່ຈັກ. ມີເຫຼັກສຽບ ເພິ່ນໄປເພິ່ນບໍ່ໄດ້ລ້າງໃຫ້ເຈົ້າບໍ່ແຜນະ? ລ້າງຫັ້ນແຫຼະ. ລ້າງຕິ? ລ້າງແລ້ວກໍເພິ່ນກໍຖອດເຫຼັກອອກຕົວນີ້. ໂອ້ ມີເຫຼັກອີກ. ແມ່ນ ເຫຼັກໃນລົດເລີຍ. ເອີໆ ໆ ບັດນີ້ກໍເຫຼັກໃນລົດເລີຍ. ໃນລົດໃຫຍ່ນັ້ນບໍ່? ແມ່ນ. ປາດໂທ້ ສະເກັດອັນນັ້ນນະເນາະ ສະເກັດລົດຫັ້ນເດ້. ມັນຖືກ ຕົວດຳໆຫັ້ນແຫຼະ. ແລ້ວໄປແລ້ວກໍເອົາອັນນັ້ນອອກໃຫ້. ຢາພາເລືອດກໍສັກໝ່ອງນີ້. ໂອ້. ແມ່ນບໍ່ ແມ່ນສັກອັນນັ້ນແຕ່ວ່າ ຢາຊາໄປຈັກ. ຢາຊາ ຢາ. ເຈົ້າໄດ້ສັກອັນນີ້ແຫຼະ ເຮົາກໍບໍ່ຮູ້ເມື່ອເລີຍ. ລາວເບິດສະຕິເລີຍນະນີ້ນະ. ແຕ່ເຮົານີ້ນະຍັງອັນນີ້ໃນເຄງເຫັນບໍ່? ເຂົາບໍ່ໄດ້ລ້າງໃຫ້ໄດ້ໄປນະ. ແລ້ວມັນມີດິນຄາໃນນີ້ເດ້ ເຮົາກະລົດຕຳກັນກັບລົດໃຫຍ່ຊີ້ແຫຼະ ປີກາຍນີ້ ເກືອບຕາຍນີ້ກະ ບຸນເນາະລູກເນາະ. ແມ່ນ ໂດຍ ພີ່ສົມບັດພັດຍັງນັ້ນຢູ່ ລາວຍັງໄຄແດ່ ບໍ່ໄດ້ເຈັບ. ອັນນີ້ກະທໍລະມັນຊ້ຳຊື່ໆ ລາວ ເອີ ຖ້າຢາກິນຢາລາວໄປໄດ້. ເອີ ເພາະວ່າລາວບໍ່ໄດ້ເຮັດໜັກເດ້ເນາະ ໄປແລ້ວກະຍາມນັ້ນຊື່. ຍາມຊື່ໆ. ຜູ້ນີ້ພັດເພື່ອຊິຊັກຜ້າຊັກແພເນາະ ຂຶ້ນຈອກຂຶ້ນຈັກ. ບັດນີ້ອັນນັ້ນເດ້ຊະ ພີ່ກິຊາ ອັນອ້າຍສົມບັດລາວບໍ່ໄດ້ບວມບໍ່ແຂນລາວນີ້ ໄຄຕິ? ໄຄຊື່ໆ ໄຄຊື່ເນາະ. ໄປໄດ້. ເອີ ລາວຢ້ານ. ໂດຍ ມາແຕ່ບ້ານ ຄ່າເທົ່າໃດຄ່າລົດນະ? 100,000. 100,000 ໄປກັບບໍ່ ຫຼືວ່າມາຢ່າງດຽວ? ເອີ ແພງແທ້ເນາະ. ໄປມາ ຄັນກັບກໍຊິ 200,000 ພຸ້ນແຫຼະ. ໂອ້ ຄ່າລົງມາ 100,000. ໄກປານນັ້ນພຸ້ນບໍ່? ໜອງບົວລາວບໍ່? ໜອງບົວລາວ. ເອີ ໃກ້ແຖວບໍ່ຫີນກາວລະວະ? ເທິງພຸ້ນ. ເທິງອີກບໍ່? ເທິງພະລານພຸ້ນອີກ. ອໍ ທາງແລ່ນພຸ້ນເດ້. ຊຸມຕັງຫວາຍລົງ ເລີຍພະລານອີກແມ່ນບໍ່? ພະລານ ອໍ ໄປແບບນີ້ເດ້ ສົມມຸດວ່າທາງເລກ 9 ນີ້ ໝົດທາງແບງ ອັນໄປຈຸດຊຸມແລ້ວກໍແບງລົງ ລົງທາງໃຕ້ ທາງເໜືອກໍຈຸດຊຸມລຳທວາຍ. ໂດຍ 35 ຫຼັກ ແຕ່ທາງດຳປາຂາວໄປ ໄກເຕີບ. ໂດຍ ເຮັດໄຮ່ເຮັດນາບໍ່ຢູ່ບ້ານນະ? ແມ່ນ. ຈະຢູ່ກັບໃຜ? ຢູ່ກັບບ່າວຫຼ້າ ລູກຊາຍຫຼ້າ. ລູກຊາຍຫຼ້າ ນ້ອງພິງເກສານີ້ ຈະມີລູກສອງຄົນບໍ່? ໂອ້ ລູກສອງສາມບໍ່ ສອງສາມ. ຕອນນີ້ລູກກົກບໍ່ລາວນີ້? ລູກຜູ້ ຜູ້ກາງ. ຜູ້ກາງ. ຜູ້ລູກກົກໄດ້ໃສ ໄປທາງໃດ? ຜູ້ກົກກໍໄປສູ່ເມຍ. ໂອ້ ຜູ້ຊາຍເດ? ຜູ້ຊາຍ ໄປ ພໍ່ເສຍແລ້ວກໍສະຫຼຸບຜູກພາຍກັນໄປ. ເຈົ້າຢູ່ນຳລູກຊາຍຫຼ້າ ລູກຊາຍຫຼ້າ ລູກຊາຍຫຼ້າ. ລູກຊາຍຫຼ້າ. ໄປນຳລູກນຳຜົວ. ໄປເຮັດໄດ້. ແມ່ນ. ໄທແນ່ມັນ ຊິກ່ຽວແລ້ວບໍ່ເຂົ້າທາງນະ? ສຸກແລ້ວ? ຍັງ. ຍັງບໍ່? ກຳລັງ. ກຳລັງຊິກ່ຽວ. ແຕ່ວ່າເດືອນນີ້ຂ້ອຍເຮົາພົ້ນອັນນີ້ແລ້ວໂລດ. ຊຸກຮຸ່ງແລ້ວແຖວທົ່ງແຖວນີ້ ບໍ່? ທາງບ້ານ. ຝົນກໍຝົນອີ່ຫຼີເນາະ. ຝົນອີ່ຫຼີ. ອອກແຕ່ເຮືອນກໍຈົນບໍ່ໄດ້ຫຍັງວະ. ຊິວ່າແນວໃດ. ໃສ່ເສື້ອກັນຝົນ. ອັນນັ້ນຫຼານບໍ່ນະ? ຫຼານ. ຫຼານ. ລູກສາວ. ເພິ່ນມານຳຕິ? ມານຳ. ຖ້າລາວດີພຸ້ນແຫຼະຈັ່ງເມືອບັດນີ້ເນາະ. ຍັງວ່າແຫຼະ ເບິ່ງເພິ່ນໄປໄດ້ມາໄດ້ພຸ້ນແຫຼະ. ມື້ນີ້ກໍຈົນຄ້ານ. ມື້ນີ້ກໍຈົນຄ້ານອີກ. ວ່າຈະເຄຍນຳເພິ່ນນັ້ນ ຈັກຊິໄດ້ ຈັກຊິທັນໄດ້ເວົ້າ. ອັນຄູ່ກໍລະນີນະບໍ່? ຢາກໃຫ້ເພິ່ນມາຈອບເບິ່ງແດ່. ເນາະ ແມ່ນແຫຼະເນາະ. ອັນນີ້ຍັງບໍ່ໄດ້ມາຈັກເທື່ອບໍ່? ຍັງ. ໂອ້ ລົດກໍຍັງບໍ່ໄດ້ມາ ດຽວນີ້ນະ ມາແລ້ວ? ຍັງ ວ່າຕອນແລງ ຍັງ ຊິເອົາມາ. ມາຈອບເບິ່ງເນາະ ເປັນແນວໃດແນວໃດ. ແມ່ນ ແມ່ນ ຂ້ອຍວ່າ ແມ່ນ. ເພິ່ນວ່າຕອນແລງຊິເອົາມາຕິ? ໂທຫາເພິ່ນບໍ່? ໂອ້ ໂດຍ. ຂ້ອຍຊິເວົ້າຈັ່ງຊີ້ແຫຼະ ໃຫ້ເພິ່ນມາຈອບມາເບິ່ງນີ້ແຫຼະ ໄປ ໄປບໍ່ໄດ້ ຊິວຽກຊິການເນາະ. ເງິນຄຳກໍບໍ່ມີເນາະ. ແມ່ນ ແລ້ວຊິຕ້ອງຖືວ່າຮັບຜິດຊອບເບິ່ງຫັ້ນແຫຼະເນາະ. ເນາະ ຂໍແນວຄ່ານັ້ນຄ່ານີ້ຫັ້ນແຫຼະ. ແມ່ນ. ຄ່າຢາອີ່ຫຍັງຫຼາຍຢ່າງເລີຍ. ຈັກໜ້ອຍກໍຊິໄປຄລີນິກອີກ ລ້າງແຜ ຕັດຜາຍ ຕັດຫຍັງອີກເດ້. ແມ່ນ. ມັນ 7 ມື້ເພິ່ນບອກເດ້. ແມ່ນນະ. 7 ມື້ ຫາກໍໄດ້ຈັກມື້ລະ ສາມບໍ່ ຮອດບໍ່? 3 ມື້. ແລ້ວກໍໄປລ້າງແຜ. ແລ້ວກໍໄປລ້າງແຜວານ. ເມື່ອວານນີ້ກໍໄປລ້າງ. ມື້ນີ້ກັບມື້ນີ້ ມື້ນີ້ກໍຕອນແລງ 5 ໂມງ. ມື້ຊືນນີ້ໄປ ເກີດອຸບັດຕິເຫດ ບໍ່ໄດ້ລ້າງເນາະ. ແມ່ນ. ເມື່ອວານນີ້ໄປລ້າງ. ໂດຍ. ມາພັດຕື່ນເຊົ້າມາ ຜົວບອກ ໂອ້ ໂຕເຈົ້າບໍ່ໄດ້ສັກຢາບໍ່ວະ. ຊຸດນຳແພດນຳໝໍພຸ້ນແຫຼະເນາະ. ແມ່ນແຫຼະ. ໝໍເພິ່ນສັກໃຫ້. ນອນມື້ເຊົ້າມາແລ້ວໄຂ້ແລ້ວບັດນີ້. ໜ້າແລ້ວໄຂ້ແຮງ. ຮູ້ສຶກຜິດປົກກະຕິຢູ່ແລ້ວເນາະ. ແມ່ນ. ມັນບວມໝົດແລ້ວແຫຼະ. ມື້ນີ້ຖືວ່າໜັກແລ້ວວະ. ແມ່ນ. ຟັງເບິ່ງມື້ອື່ນອີກວ່າຊິເປັນແນວໃດ. ນະ ແຕ່ວ່າໃນຫົວນະ ອັນນີ້ກໍເຈັບ. ບືນຍ່າງ ບືນວ່າຍ່າງບໍ່ໄດ້ເລີຍໄປຈັກ. ຈັກແລ້ວເນາະ. ອ້າວ ມັນເຈັບຫຼັງໄດ໋ເວົ້າ. ຄືແບບນີ້ແຫຼະນະ ມັນບວມນຳຫຼັງ. ບັດຊິເຈັບກໍຫວ່າງລະ 3 ມື້ເນາະ. 3 ມື້ 4 ມື້ແຫຼະ ດຽວມັນກໍຄ່ອຍລົດລົງເອງດອກ ຄວາມເຈັບຄວາມປວດ. ເຈັບບໍ່ກະໂຕເຈົ້າຕອນນີ້ ປວດບໍ່? ບໍ່ໄດ້ເຈັບ. ເຈັບແຕ່ອັນນີ້ ເຈັບແຕ່ ເຈັບແຕ່ນີ້. ລາວລົງແບບທາງອັນນີ້ໂລດເດ້. ຄືຊິລົງຕະແຄງນີ້. ແມ່ນ. ໂອ້ ນັ້ນກໍ ຖື ສະແດງວ່າບໍ່ໄວປານໃດແຫຼະລົດນີ້ແມ່ນບໍ່? ຄັນໄວນີ້ຄືຊິກວ່ານີ້ເຮົາວ່າ. 60 ພຸ້ນ. ປ້າ ບໍ່ທຳມະດາແລ້ວ 60 ເນາະ. ໂຍກະພາໄປການເນາະ ຈັ່ງໄດ້ ຝົນກໍຕົກແດ່. ຍາມເຊົ້າລົດພັດຫຼາຍແລ່ນວຶ້ນຢູ່ເນາະ. ວ່າບອກກັບເພື່ອນນະແຕ່ກີ້ ເອີຍ ໄປທາງລັດເອົານາວ່າ. ໄປທາງລັດເອົາກໍຊິບໍ່ເປັນແບບນີ້ວ່າ. ແຕ່ເກົ່າຊຸມເຈົ້າລັດໄປພີ້ແມ່ນບໍ່? ແມ່ນ ໄປທາງວຽງມໍຄໍນີ້. ໄປອອກແຄ່ຕະຫຼາດໂລກນັ້ນນະ ກໍໄປມາ ມັນກໍບໍ່ໄດ້ຍາກ ບໍ່ໄດ້ຫຼີກແຕ່ລົດຊື່ໆນີ້ແຫຼະ. ແມ່ນ ມັນເຄາະເດ້ຊະ ມັນຫາກເປັນໄປເນາະ. ມັນຄືວ່າຫັ້ນແຫຼະ ໃຜຊິຮູ້ວ່າມັນຊິເກີດເຫດເບາະ. ແມ່ນແຫຼະ. ວ່າມັນຊິນັ້ນແຫຼະ. ມານີ້ແຮງໄຂ້ກວ່າເກົ່າພີ່ນ້ອງເອີຍ. FC ກໍເປັນຫ່ວງ ເຂົ້າໄປເບິ່ງເພິ່ນແດ່ວ່າຊັ້ນ ຢ້ານວ່າອັນນັ້ນກວ່າເກົ່າ ເພິ່ນວ່າຊັ້ນ FC ວ່າ. ມາໃຫ້ເປັນແຮງລຸມໄດ້. ເອີ ແຮງກວ່າເກົ່າ ມັນມືນຕາຊິບໍ່ໄດ້. ມືນຕາຊິບໍ່ໄດ້. ພີ່ນ້ອງ. ສັດທີ່ຕິດໃນພະລາດເນາະ. ແມ່ນ. ປາກກໍຍັງຮູ້ລົງ. ໂດຍ ມີແຕ່ເວົ້ານຳເພິ່ນແຫຼະ ຄູ່ກໍລະນີແຫຼະ ວ່າເພິ່ນຊິເຮັດແນວໃດ. ໃຊ້ ເພິ່ນກໍເວົ້າຢູ່ເນາະວ່າຮັບຜິດຊອບເນາະ. ແມ່ນ. ຮັບຜິດຊອບ ແຕ່ວ່າຊິຮັບຜິດຊອບແບບວ່າຕາມອັນນີ້ແຫຼະພີ່ນ້ອງ ສົມມາພາຄວນນັ້ນແຫຼະ ຄືວ່າແຫຼະ. ຄົນກໍເຈັບ ລົດກໍເພບາດນີ້ ມີແຕ່ເສື້ອມັນຊື່ລະວ່າແຕກລົດກະ. ແມ່ນໄປ. ມັນກະອັນນັ້ນແຫຼະເນາະ ລາວກໍປ່ຽນໃຫ້ເດ້ ກະວ່າຕອນແລງຊິມາສົ່ງ ກະຖ້າເບິ່ງສະພາບມັນຫັ້ນແຫຼະ ເພິ່ນເຈົ້າກະ ເປັນມືນຕາກໍບໍ່ຢາກຂຶ້ນມາ. ມີແຕ່ນອນ ບໍ່ໄດ້ໄປທາງໃດເດ້ນອນ. ເນາະ. ບໍ່ໄດ້ໄປທາງໃດ ມີແຕ່ນອນຢ່າງດຽວ. ນອນພັກຜ່ອນແຫຼະ. ແມ່ນແຫຼະ ບາງທີກໍຄັນໄດ້ນອນກໍຈົນຕັ້ງຫົວເຂົ່າເພິ່ນວ່າຊີ້. ເອີ. ມັນຄົດຫຼາຍກໍຄົດບໍ່ໄດ້. ເອີໆ ມັນຢຽດຕົງບໍ່ໄດ້ແມ່ນບໍ່? ແມ່ນເດ້ ຄັນເຮົາຕັ້ງຫົວເຂົ່າ ເອີ ໄຄຢູ່. ຄັນເຮົານອນຕັ້ງຫົວເຂົ່າ. ໂອ້ຍ ແມ່ ເອີ້ນອັນຂ້ອຍວ່າຂະໜອງເຮົາເນາະ ເອກະຊຸມກະຊວາມັນມາຈອງກັນແນ່. ແມ່ນ ເປັນບັດເປັນນ້ຳແຂງບາດນີ້. ແມ່ນ. ລົດລຳບາກ ຍັງຖືກນ້ຳບໍ່ໄດ້ເດ້ນີ້ເນາະ. ແມ່ນນະ. ມີແຕ່ເສີກເອົາຢ່າງດຽວ ເສີກເອົາ. ເຊັດແຖວຄໍແຖວແຂນ ແມ່ນ ແຖວຫຍັງນີ້. ຍັງອາບນ້ຳ ຍັງອາບບໍ່ໄດ້. ເອີ ແຂງບວມເດ້ຂ້າງນັ້ນ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນເຂົ້າກັບຫຍັງ? ກິນແຈ່ວແກງໜໍ່ໄມ້. ເອີ ບໍ່ໄດ້ຄະລຳບໍ່? ຍັງວ່າກິນຫວານກິນນັ້ນລະຄະລຳ. ບໍ່. ຫົ່ມ ຕົ້ມແລ້ວກໍຫົ່ມເອົາຜ້າຕຸ້ມບໍ່? ແມ່ນ. ອັນນີ້ ອັນນີ້ຢ້ານຍຸງກັດ ແຕ່ວ່ານີ້ມາຕົ້ມ ຍຸງກັດ ຍຸງຫຼາຍ. ເອີ ມາໄປເຮັດນັ່ງ. ຂອບຄຸນຫຼາຍໆເດີ FC ເອີຍ ບໍ່ປະບໍ່ຖິ້ມເນາະ. ໂດຍ. ເຮັດຈັ່ງໃດ ພີ່ເຈຊາກໍໄປທາງໃດກໍບໍ່ໄດ້. ແມ່ນ. ເຮັດໜັງເຮັດກະໂຊຢູ່ນີ້. ໃນ FC ກໍເປັນຫ່ວງເພິ່ນວ່າ ຢູ່ສອງຄົນບັດຈັກໃຜຊິເບິ່ງໃຜເນາະ. ໂດຍ. ເອີ ອັນນີ້ຍັງວ່າແມ່ລາວມາລະໄຄແດ່ ບັດນີ້ແມ່ລາວເບິ່ງເດ້ ໃຫ້ຜົວໄປເຮັດວຽກເຮັດການ ເບິ່ງກັນໄປຫັ້ນແຫຼະ. ຜົວນະບໍ່ໄດ້ໜັກປານໃດດອກ. ນີ້ຫັ້ນແຫຼະເນາະ. ມັນໜັກແຕ່ອັນນີ້ແຫຼະ ຄັນວ່າຕົວນີ້ໂຍບຍັງວ່າມືນຕາໄດ້ຢູ່. ເອີໆ ມື້ນີ້ແລ້ວເຂົາວ່າເອົາເລີຍ. ມື້ວານນີ້ຍັງບໍ່ວ່າຊ່ຳນີ້ຕິ? ແມ່ນ. ສອງ ສາມສີ່ມື້ ສາມມື້ແລ້ວເຈົ້າ ສາມມື້ນີ້ແລ້ວເນາະ. ສາມ. ແມ່ນ. ສີ່ມື້ອື່ນ. ຂ້ອຍຄິດວ່າ ໂອ້ຍ ເປັນນຳຂ້ອຍຫົ່ມບໍ່ ວ່ານາງຕຸກວ່າຊິເປັນຫຍັງ ເຖົ້າເອີຍ ຂ້ອຍກໍຫົ່ມຄືກັນ. ເອີ. ທັງຍ່າງລາວ. ເອີໆ ບັດຊຸມເຈົ້າຊິຍ່າງພັດບໍ່ມີຕຽງຕິ? ບໍ່ມີຕຽງ. ຢືມນຳໃຜຊະເນາະ ຍັງວ່າຢາກຍ່າງຫັ້ນເນາະ. ວ່າຊິໄປຢູ່ໃນກະຕ໊ອບ ອັນວ່າ ກະຕ໊ອບໃສ? ເພິ່ນເຮັດກະຕ໊ອບ. ໂອ້ຍ ເອີ ກະຕ໊ອບນະ ມັນບໍ່ລອດ ຄວັນບໍ່ລອດ. ແມ່ນ ເອີ ຄວັນມັນບໍ່ລອດນີ້ ຄັນແບບອັນນີ້ໄດ້ຢູ່ນີ້ ລົດເຂັນລາວນີ້. ເຂົາວ່າແກ້ຄືບໍ່ໃສ່ຫຼໍ້. ເອີ ລົດເຂັນລາວນີ້ນະ. ແກ້ເພິ່ນວ່າຢ້ານໄຟໄໝ້ອັນນັ້ນ. ໄຟໄໝ້ຕີນເນາະ. ເອີຍ ເຮົາກະບໍ່ແມ່ນວ່າຊິຈຸລຸກເນາະ. ແມ່ນ. ເຮົາອັນໃສ່ຖ່ານນ້ຳກ້ອນນ້ຳໃດນະ ແລ້ວກໍຖິ້ມໃບນັ້ນໃສ່. ໃບໄມ້ໃບຕອງ. ເອີ ບໍ່ແມ່ນວ່າຊິຈຸ ທຶນໆ ຄືໜຶ້ງເຂົ້າມັນກໍບໍ່ໄດ້ແລ້ວເວົ້າ ກໍໄໝ້ ມັນກໍໂພງ. ເອີ ພໍໃຫ້ຄວັນມັນຂຶ້ນນີ້ນະ ເຮົາ ເອີ ມັນໃຫ້ມັນຕາມຕົນຕາມໂຕ ເຮົາຫົ່ມຜ້າໃສ່ບາດນີ້ ເຫື່ອສັດອອກແລ້ວບາດນີ້ ມັນກະອັນບັນເທົາໄປ ຫົ່ມໄປນຳ. ນີ້ກໍມີແຕ່ວ່າ ເອົາ ເກເອີຍ ມາ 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 ແມ່ຊິຫົ່ມໃຫ້. ຕຸ້ມຜົມໃຫ້ເພິ່ນຫົ່ມ. ເອົານັ້ນ ຈະວ່ານັ້ນ ມັນຈະແບບຜ້າອຸ່ນມາຊັບ ຊັບ ຊັບ ເຫັນວ່າ ປະຄົບເຢັນບໍ່ ຫຼືປະຄົບຮ້ອນ ເປັນແຜ ມັນ ຂາຍໃນນີ້ຕ້ອງ ເອົາໃບໜາດ ອັນນັ້ນເວລາ ໃບໜາດຫົ່ມຕິ ຫົ່ມແລ້ວຫັ້ນນະ ເວລາຫົ່ມແລ້ວມັນຊິອຸ່ນໆ ໃຫ້ເພິ່ນດາດແທນ. ເອົາເປັນໃບມັນ ມັນຊິອຸ່ນໆ ສອນ. ເສຍດາຍແຕ່ບໍ່ໄດ້ເຮັດຕະຫຼອດນັ້ນແຫຼະເນາະ ບາງເທື່ອກໍມານັ່ງໂຄໂຊເມື່ອຍ. ເປັນຈັ່ງໃດ ຄືມານັ່ງຢູ່ນີ້ແບບຄິດບໍ່ ຫຼືວ່າຈັ່ງໃດ? ຄິດຢ້ານວ່າເຮົາຄິດນຳວຽກນຳງານແດ່ ຄິດນຳຕົວເອງເປັນແດ່. ນີ້ກໍເຮັດຈົນວ່າອັນນັ້ນແລ້ວ ເຮັດຈົນຄືຈົນເງິນຊິໝົດແລ້ວ. ຈັກຊິໄດ້ສ່ຳໃດເງິນ ຢ້ານເພິ່ນບໍ່ໃຫ້ ຢ້ານຄິດໄປຫຼາຍຫຼາຍຢ່າງ. ທີ 25 ກໍເກີດອຸບັດຕິເຫດ. ທີ 25 24 ເກີດອຸບັດຕິເຫດນີ້ ມື້ນີ້ 26 ແລ້ວເດ້. ບໍ່ວ່າຕິເພິ່ນຊິບໍ່ໃຫ້ເຮົາເຮັດພໍແຮງແຫຼະ ເພິ່ນກໍໄລ່ໃຫ້ຕາມນັ້ນຫັ້ນລະຫວາ ຫຼືວ່າ ແບບເຮົາຂາດ ແບບວ່າບໍ່ຢາກໄປກໍແບບໜຶ່ງ ເຂົາວ່າເນາະ. ອັນນີ້ມັນ ອັນນີ້ເດ້ ມັນເກີດອຸບັດຕິເຫດ. ສົມມຸດວ່າລາວເປັນໝູ່ ລາວຊິບໍ່ຢຸດນະເນາະ. ແມ່ນ ຫົວໜ້າຫັ້ນນະ. ແມ່ນ ຄັນວ່າຊິທຽບໃສ່ອັນໃດ ລາວກໍຊິບໍ່ຢຸດຄືກັນນະ ຄັນວ່າເຂົາເຂົ້າໃຈເຮົາຫັ້ນນະ. ແມ່ນ ຢ້ານແຕ່ວ່າເຂົາບໍ່ເຂົ້າໃຈເຮົາຫັ້ນແຫຼະ. ຫົວໜ້າເປັນກໍເຂົາວ່າຄືຊິຢຸດຄືກັນ. ເຂົາວ່າ ການເຈັບການປ່ວຍ ຫ້ວຍ ມັນຫ້າມກັນບໍ່ໄດ້ເດ້ເຮີ້ຍ ເວົ້າ ການເຈັບມັນເກີດຂຶ້ນທຸກມື້ເນາະ. ແມ່ນ ມາແລ້ວກໍຊິເຮັດໄດ້ເດ້ ແມ່ກໍອຸກແລ້ວ ຈັ່ງຊິເຮັດໄດ້. ຕົກໃຈບໍ່ຕອນນັ້ນ ເພິ່ນເປັນແຕ່ພິດນີ້ ເພິ່ນໂທເມືອ? ອ້າວ ຕົກໃຈແລ້ວເພິ່ນໃຫ້ເບິ່ງ. ໂພດໂພເລີຍຕິ. ໂພດແລ້ວໄດ໋ ໂດຍບຸນແລ້ວບໍ່ ບໍ່ຕາຍ. ເບິ່ງໃນບ່ອນແຜຫຍິບນະເພິ່ນນະ. ລູກວ່າ ລົງມາໄດ້ແມ່ເອີຍ ໃຜຊິເບິ່ງເຮົາ. ຕົວເອງວ່າເບິ່ງຫົນທາງແລ້ວໂລຍ ຈັ່ງລົດໂດຍສານຊິອອກໄດ້ຫຼືບໍ່. ທາງພັດທາງອັນແດງຫັ້ນເດ້ລູກ. ມັນລົດດິນໜຽວເນາະ. ດິນໜຽວ ເພິ່ນຍັງບໍ່ໄດ້ໂຮຍອັນຫີນແຮ່ ແບບທາງບ້ານເຮົາຫັ້ນແຫຼະ. ນັ່ງອັນນັ້ນ ນັ່ງຕັ້ງເຄິ່ງໆ ຫຼາຍກໍບໍ່ໄດ້. ເຈັບຕິ. ມັນຈັງ. ມັນກະຈຸ້ມກະຊວາແລ້ວນະຫັ້ນ ເອັນເນາະ ເອັນ. ເວລາເຮົາຍ່າງໄປຍ່າງມານະ ມັນ ຄັນນັ່ງຢູ່ນີ້ຍັງໄຄແດ່. ຄັນນອນຫຼາຍກໍມັນກໍຊິເຄັງໂພດ ເຮົານອນນະ. ມັນຕ້ອງໄດ້ຍ່າງໄປນຳແດ່. ໂດຍ ລຸກໄດ້ຢູ່ລະວະນີ້ນະ? ໄດ້ແລ້ວບໍ່ ຫຼືຄານໄປ? ຄານໄປ ຄານເອົາຕິ. ຍັງຍ່າງກະເຢວກະເຢວ. ຄັນລຸກກໍຕ້ອງໂຊມໄປເນາະ. ເຈົ້າຢ່າແຄະມັນເດີ ໃນໜ້າເດີ. ແມ່ນ. ປະມັນແຫ້ງມັນ ໃຫ້ມັນຄວງມັນ ຄັນຊັ້ນມັນຊິເປັນແຜເປັນເດ້ ຢ້ານມັນເປັນຮອຍຫັ້ນເດ້. ເປັນຮອຍແປ້ວເລີຍນະ. ເອົາອັນນັ້ນ ເອົາແຄ່ກະດາດນ້ຳ ນ້ຳຮ້ອນນະ ນ້ຳອຸ່ນນະ. ນ້ຳຮ້ອນບໍ່ໄດ້ເນາະ ຍັງເຈັບຢູ່. ຢ້ານ ບໍ່ ຢ້ານລາວແກະມັນນະ ມັນຊິເປັນແຜເປັນນະ ເປັນຮອຍ. ມີແຕ່ປະມັນແຫ້ງຕົກເຮັດເອງກໍພໍລະ. ບຸນບໍ່ ຫູນະບໍ່ຂາດເນາະ ຊັ້ນພໍແຮງ. ຫູຂາດ. ບໍ່ໄດ້ບາດລະວ່າຫູກະ ບາດບໍ່? ບາດໜ້ອຍໜຶ່ງ. ບາດໜ້ອຍໜຶ່ງ. ຫູຂາດອອກ ຊິນຳຫາຫູອີກ ບໍ່ແຮງອີກແລ້ວ. ທາງເອື້ອຍເພິ່ນວ່າ ອັນນີ້ບຸນວ່າຄາກະດູກ ວ່າຄາກະດູກ ຊິໝົດແລ້ວອັນນີ້. ບໍ່ ລາວຍັງໂຊກດີເດ້ ຄັນວ່າໄປຖືກອັນດິນທາງຖະໜົນນະ ໂອ້ຍ ບໍ່ຢາກຄິດສະພາບເນາະ. ນີ້ມັນຕົກ ມັນຕົກຕະຄອງ. ນີ້ເພິ່ນຕົກອັນຄອງນ້ຳນີ້ເດ້. ມັນມີຫຍ້າຄາດອກໃນຫັ້ນ. ບໍ່ເທ່ຫາກຊິເຫັນດອກນະ ມັນມີຫຍ້າຄາໃນຫັ້ນ. ແລ້ວມັນມີຮ້ານຄົນໃນຫັ້ນ. ດີຍັງດີ ກິ້ງລົງໃນຫັ້ນ ແບບສົມບັດໄປຢູ່ເທິງ. ຂ້ອຍໄປຢູ່ທ້າຍ ແບບວ່າປິວໄປທາງໜ້າ. ຕົກປາຫຍ້າຄາ ໃສ່ຫຍ້າຄາຈັກບາດ. ຄົນຢູ່ຫຼັງແລ້ວມັນເຈັບເນາະ. ແມ່ນ ເພາະວ່າເຮົາບໍ່ໄດ້ຕັ້ງສະຕິເດ້ ຄົນຢູ່ຫຼັງ ຄົນທາງໜ້າຍັງວ່າເຂົາຕັ້ງສະຕິໄດ້ ເຂົາວ່າ ອັນທາງຫຼັງບັດບໍ່ໄດ້ຮູ້ຫຍັງບາດນີ້ ທຳມັນກໍພົ້ງກຸນນັ້ນແຫຼະເວົ້າ. ຍັງດີຍັງວ່າຖືກຫຍ້າ ຖືກທາງນະ ໂອ້ຍ ເບິດໜ້ານະ. ແລ້ວບັດນີ້ໃສ່ໝວກກັນນັອກໃສ່ຫຍັງແດ່ໄປ ກະຢ່າປະໝາດ. ເຊົ້າພຸ້ນແຫຼະ ຊິໄປວຽກຫັ້ນນະ. ບໍ່ປະໝາດແລ້ວ ຂີ່ລົດຂີ່ລາງກໍໄດ້. ເຊົ້າໄດ້ໜຶ່ງແລ້ວໄປບໍ່ໄດ້ດອກແບບນີ້. ໄປແລ້ວກໍຢືນໄດ້ຢືນອີກໄດ໋. ຢືນຢຽບຈັກບໍ່? ຢຽບຈັກກໍພໍໄດ້ຢູ່ ແຕ່ວ່າເວລາເຮົາອອກໄປກິນເຫຼົ້າກິນນ້ຳ ມັນຊິລຳບາກ. ມັນຊິນັ້ນຕິ? ແມ່ນນະ. ຖ້າຊິຍ່າງຮອດນັ້ນກໍເປັນ 10 ນາທີນະ. ສູ້ໆໄປຫັ້ນແຫຼະ. ຕອນນັ້ນກໍພາເພິ່ນໄປລ້າງແຜເພິ່ນມາ. ໂອ້ ຜົວນັ້ນນະບໍ່? ແມ່ນ. ເພິ່ນກໍຊິບໍ່ໃຫ້ບໍ່ເນາະ ຄ່າທຳຂວັນທຳຫຍັງເນາະ? ໂອ້ຍ ຈົນວ່າເພິ່ນໄປວຽກໄປການ. ຍັງບໍ່ມີເດ້. ເຈົ້າກໍເວົ້ານຳເພິ່ນນັ້ນແຫຼະ ທາງອັນນັ້ນກະ. ຄ່າທຳຂອກທຳຂວັນແຫຼະເນາະ. ແມ່ນ ເພາະວ່າເຮົາກໍຄືວຽກຄືງານຄືວ່າແຫຼະ ເຮົາກໍນີ້ແຫຼະ ຜູກຂໍ້ຕໍ່ແຂນຈົນເຖົ້າແລ້ວເຖົ້າທົ່ວພຸ້ນແລ້ວຊິ. ເພິ່ນກໍເວົ້າບໍ່ໄດ້ຍາກແລ້ວຫວາ. ດຶງຫຍັງຫັ້ນນະ ມັນຕິດບໍ່? ຢ່າມັນ ໄປຮອດຊາວນັ້ນ ລາວຊິອັນນັ້ນເນາະ. ເປີດໄດ້ບໍ່ນີ້ນະ? ບໍ່ໄດ້ຕິ? ເປີດບໍ່ໄດ້. ຕ້ອງໃຫ້ແພດເພິ່ນເປີດໃຫ້ຕິ? ແມ່ນນະ. ມາແຮງໜັກກວ່າເກົ່າ ໜ້າຕາຕິມື່ນບໍ່ໄດ້. ດຽວມັນຄ່ອຍຈາງໄປແຫຼະ. ຍຸງອີກຫຼາຍເນາະນີ້ເນາະ. ຫຼາຍ. ເຈົ້າຊິເອົາມາຕົ້ມບໍ່ໃບນັ້ນນະ? ແມ່ນ ຕົ້ມໃສ່ໝໍ້ໜຶ້ງແລ້ວໃຫ້ລາວນັ້ນຕິ? ຕົ້ມໃສ່ໝໍ້ໜຶ້ງແລ້ວກະອົບແລ້ວນີ້. ຄຶດໄວ້ກ່ອນ ເວລາເຂົາຕູ້ໂຮມແລ້ວຂ້ອຍວ່າໃຫ້ຂ້ອຍໄຂເດີ. ອ້າຍມັນເຖົ້າ. ແມ່ນ ຕຸ້ມໜາໆ ໄມ້ຜ້າຫົ່ມມັນນ້ອຍນີ້ມັນອອກໄດ້ຄວັນ ຖ້າຈະໂຕໃນໜາໆ ຮະ ມັນຈັ່ງອົບຄັກ. ເຖົ້າເນາະ. ແມ່ນ ເຂົາມີແຕ່ແນວນັ້ນເດ້ ຕຸ້ມສອງຊັ້ນສາມຊັ້ນພຸ້ນ ຜ້າຫົ່ມນະ ບາງໆ ນີ້ຄາວດຽວຄວັນມັນກະເຫີຍໄປແລ້ວ. FC ວ່າສົງສານເດ້ວ່າຊັ້ນ ບໍ່ຄິດວ່າຊິເກີດເຫດແບບນີ້ ເພິ່ນວ່າ. ກໍຖືວ່າພາດເຄາະພາດເຂັນໄປບາດນີ້ ມີແຕ່ສິ່ງດີໆເຂົ້າມາໃນຊີວິດເນາະ. ມາເປັນແຮງໜັກກວ່າເກົ່າ ຕາເຕີຕາໂປ. ອົດເອົາ ອົດເອົາ ດຽວກໍເຊົາແຫຼະ. ວ່າເພິ່ນຊິບໍ່ຄິດສົງສານອີກແດ່ບໍ່ເນາະ. ຕັດຜາຍຕັດຫຍັງກໍເຊົາແລ້ວບາດນີ້. ຄະແນນຢ່າໄປຍ່າງແຮງ ແຜມັນບີເດ້ ຕັດຜາຍແລ້ວ. ຈັກໂມງແລ້ວນີ້ ເບິ່ງກ່ອນ. ເຈົ້າກໍມາແລ້ວ ຜົວເຈົ້າເນາະ ສົມບັດ 4 ໂມງບໍ່ເພິ່ນເລີກນະ? ແມ່ນ. ເພິ່ນ 5 ໂມງບໍ່ເພິ່ນເລີກ? 4 ໂມງ 5 ໂມງ. ເພິ່ນໜຶ້ງເຂົ້າ ໄດ້ຫຍັງກິນແລງນີ້? ຍັງບໍ່ມີຫຍັງແລ້ວ. ຍັງບໍ່ມີຫຍັງຕິ? ໜຶ້ງເຂົ້າຫຼາຍເນາະ ສີ່ຄົນຕິ ສີ່ຫ້າ ທັງໝູທັງໝາເນາະ. ໝາເຈົ້າກໍໄດ້ລູກບໍ່ ພີ່ກະຊາ? ແມ່ນ. ໄດ້ຈັກໂຕ? ສີ່ໂຕ. ໝາແມ່ລູກສາວບໍ່? ບໍ່ ມາລອບສອງ. ເຈົ້າບໍ່ໄດ້ໃຫ້ຄົນບໍ່? ອັນນັ້ນແຫຼະ ໃຜຢາກໄດ້ກໍເອົາ. ບໍ່? ໃຫຍ່ເຕີບແລ້ວບໍ່? ເບິ່ງ ຄືໄດ້ຍິນສຽງຮ້ອງ. ຫາກໍເກີດນັ້ນ. ເບິ່ງກ່ອນ ແມ່ນບໍ່ ຄົບບໍ່ເນາະ? ອັນນີ້ບໍ່? ແມ່ນ. ໝາການ ເອະ. ຫາກໍເກີດ ເກີດບ້ານນີ້ບໍ່ກີ້? ສີ່ໂຕ. ສີ່ໂຕ ໂຕແມ່ສາມ ເທິກໂຕໜຶ່ງ. ໂອ້ ໄດ້ໝາແມ່ ມັນເຫົ່າຢູ່ບໍ່ລະໝາເຈົ້ານີ້? ບໍ່ ແບບຄົນມານະ. ຍັງດີກວ່າເອົາເມືອນະ ປ້າ ໂຕເຫັນຄົນລະກະ ມັນຈະຄົບບໍ່? ຈອງເຕັມ. ມັນຈະຄົບບໍ່ ຫຼືວ່າມັນແນວໃດ? ບໍ່ເຫົ່າ. ເຫົ່າ ເອົາມານຳລາວນີ້ແຫຼະ. ເພິ່ນເອົາເມືອສົ່ງເດ້ ວັນສົງການເດ້ ວັນສົງການເພິ່ນອຸ້ມເມືອເດ້. ແມ່ສາມເທິກສອງ ເອີຍ ແມ່ສາມເທິກໜຶ່ງ ຫາກໍໄດ້ເນາະ. ໂຕເທິກລະສາມໂຕ ໂຕແມ່ໂຕໜຶ່ງ. ໃນນັ້ນບໍ່? ອ້າວ ນັ້ນບໍ່? ໃນນັ້ນບໍ່? ກໍຄືວ່າຈະວ່າ ປະຕູນັ້ນວ່າປະຕູແມ່ ແບບໂຕແມ່ໂຕໜຶ່ງ ແບບໂຕເທິງສອງໂຕ ລອບ ແຕ່ລອບກ່ອນ. ອັນນີ້ໄດ້ຊະ ໂຕເທິງສາມໂຕ ໂຕແມ່ໂຕໜຶ່ງ. ນັ້ນບໍ່ ຄືວ່າໂຕແມ່ສາມບໍ່ແມ່ນ? ໂຕການນີ້ບໍ່ ໂຕເທິງນະ? ແມ່ນ ແມ່ນໝົດສາມໂຕແຫຼະ. ໂຕແມ່ນະ ໂຕທີ່ມັນໝົນ ມັນສີນ້ຳຕານ. ສີແບບພໍ່ມັນເລີຍເນາະ. ແມ່ບໍ່ໂອ້ເລີຍເດ້. ນ້ອງກໍຢາກລ້ຽງຄືກັນບໍ່? ແມ່ນ ເຮົາຢາກເມືອໃຫ້ມັນເທົ່າຄົນ. ໃນເຮືອນກໍມີຢູ່ສອງໂຕ. ນົມກ່ອນ ຈັ່ງເອົາ. ໂຕແມ່ບໍ່? ບໍ່ ສາວໂຕຜູ້ຄັນເອົາ ມັນຈັ່ງບໍ່ແພ້ເດ້. ແມ່ນ. ເຮົາບໍ່ຢາກໄດ້ໝາແມ່ ມັນແພ້. ແລ້ວກໍບໍ່ຢາກແລກຜ້າອີກ. ບາງຄົນກໍມັກແລກຜ້າເນາະ ຄັນລ້ຽງໝາ. ແມ່ນ. ແຕ່ອັນນີ້ເຮົາບໍ່ເຄີຍແລກເນາະ. ຫວຽດ ຫວຽດແຮງ ຫວຽດແຮງມັກນະເຈົ້າ. ບໍ່ມີບໍ່ເກ່ງ. ຫົບອີກໂລດ. ຫົວໄຂ່ເນາະ. ເຈົ້າມີແນວຄາວ ຈັກຄືເປີດຕີມັນລະ? ບໍ່ມີບໍ່? ບໍ່ມີ ເປີດຂີ້ເນາະ. ດຽວມັນກະແທກລົງແຮງວະ. ມັນເຈັບໂຕບ່ອນມົງຈັ່ງນະ ນັ້ນ. ເຈັບບໍ່? ບໍ່ມີແນວຄາ. ບໍ່ມີບໍ່? ມັນບວມເດ້. ມັນບວມ ມັນອັກເສບ. ຄັນຖືກຕໍໄມ້ ຫຼືວ່າ ໂອ້ຍ ມັນສຽບເລີຍ. ນັ້ນນະ ພໍແຮງ. ຈັບໂຕນີ້ນະກໍ ຈັກມັນໄປຖືກອີຫຍັງບໍ່ຈັກ. ໂຕນີ້ອີກ. ນີ້ ນີ້. ນີ້ເດ້ ມັນຕະລຸຍນີ້. ອັນນີ້ນີ້ ອັນນີ້ ນີ້ເລືອດຍັງກະ ອັນນີ້ ມັນແຜ ມັນເປັນແຜ. ນີ້ແຜໂຕນີ້ເນາະ. ມັນຍ້ອຍ. ເຈືອລົງກັບເຈົ້າກໍບໍ່ໄດ້ຮູ້ເມື່ອຫຍັງເລີຍເນາະ ສະຫຼົບເລີຍ. ເຮົາບໍ່ຮູ້ເມື່ອຍ ຫຼືວ່າແນວໃດ ຫຼືວ່າຍັງຮູ້ເມື່ອຍຢູ່ບໍ່? ຫຼືວ່າ ເອົ້າ ຢ່າວ່າລົ້ມລົງໄປແລ້ວລຸກຂຶ້ນມາລອງເກັ່ງແບບນີ້. ໂຍ ກໍລຸກມາ ເຮົາກໍຕື່ນແນ່ເນາະ ງົມເບິ່ງເລືອດນັ້ນນີ້ກໍວ່າ ເອົ້າ ເປັນຫຍັງວະ? ວ່າເບິ່ງໃນຕີນວ່າເລືອດຍ້ອຍຍາງໆ. ຕອນແລກບໍ່ຮູ້ສຶກເລີຍເນາະ. ນີ້ເຂົາກໍມາໂຈມຂຶ້ນນັ້ນ. ພຸ້ນແຫຼະ ບາດນີ້ຂຶ້ນລົດພຸ້ນແຫຼະ ຈັ່ງຮູ້ສຶກບາດນີ້ວ່າເຮືອນບາດນີ້ ຂາຊິເຈັບ ໂອ້ ແປວໃຫຍ່ເລີຍ. ລາງເທື່ອບາງຄົນແລ່ນໄປໂຈມໝູ່ ເອົ້າ ບໍ່ຮູ້ວ່າຕົວເອງອັນນັ້ນເດ້. ແມ່ນ. ເຄີຍເຫັນບໍ່ ແບບວ່າລົ້ມລົງແລ້ວມັນເຮັດຕົວເອງແຮງເຈັບກວ່າໝູ່ ແຕ່ວ່າແລ່ນໄປໂຈມໝູ່ ເພາະວ່າມັນບໍ່ຮູ້ເມື່ອເດ້. ບັດມາຮູ້ອີກທີວ່າມັນເປັນນຳຂາເລືອດອາບເດ້ ບາງຄົນນະ. ເປັນບ້າເລືອດເນາະ. ເກີດມາບ້າເລືອດແຫຼະ ເລືອດຄັ້ງ. ຫຼານເພິ່ນເນາະ ຈັກປີແລ້ວນີ້? 6-7 ປີ. 6-7 ປີ ສ່ຳກັບຫຼານເຮົາ. ເພິ່ນກະດັນ. ຜູ້ດຽວນີ້ບໍ່ຫຼານເຈົ້ານະ? ອັນຫຼາຍນະຫຼານ. ຜູ້ລູກສາມ ລູກສີ່ກໍມີ. ລູກຫ້າ ລູກຫົກບໍ່? ເຈັດ ລູກແປດພຸ້ນນະຕິ. ບໍ່ມີ. ບໍ່ມີບໍ່? ມີແຕ່ລູກສີ່ ລູກສາມ ແມ່ນີ້ສາມ ແມ່ຍິງສອງ ຊາຍໜຶ່ງ. ມາຢູ່ນຳມັນພີ່ເກສາເດີ ລາວມີລູກ ບໍ່ມີເດັກນ້ອຍເນາະ. ເອົາຫຼານມາຢູ່ນຳ ຈັ່ງບໍ່ເຫງົາ. ຄືເກົ່າແຫຼະເນາະ ໄປວຽກໄປປະຫຼານຢູ່ຜູ້ດຽວແຫຼະ. ຫຼານຊິປຸກເມືອທາງໃດແຫຼະ ບໍ່ຈັກທາງ. ໄດ້ແຕ່ຄານບາດນີ້. ໄດ້ແຕ່ຄານໄປ. ໃຊ້ຮົບນີ້ບໍ່? ປຸງໄວ້ນີ້ບໍ່? ຮົມບາດນີ້ ເອົາ ເຮັດແນວນີ້. ມີແນວຢ່າງເດ້ ໂອ້. ອົບດຽວນີ້ກໍໄດ້ເນາະ ນາຕຸກ. ຮະ? ອົບດຽວນີ້ກໍໄດ້ເນາະ. ຢູ່ຫັ້ນເດ້ ຊິອົມໂຮງເຕັມ. ອົມແຕ່ມື້ມາ. ບໍ່ ແຕ່ເຊົ້າມື້ວານນີ້ກໍບໍ່ໄດ້ອົບ. ລາວວ່າມັນຊິບໍ່ນັ້ນເດ້ ລາວສີດຢາແຫຼະ. ເປັນໄດພີ່ກິສາ ມີແຮງບໍ່? ແມ່ນ. ຮັກສາແບບພື້ນບ້ານພີ່ນ້ອງເນາະ ໂຮມສະໝຸນໄພ. ຜ້າມັນນັ້ນແຫຼະ. ອາຍມັນອອກ ອາຍອອກ ຈົນເຫື່ອຍ່ອຍສົດໆໆ. ນັ້ນໆ ຜົມ ແລ້ວຕົວເອງມາວານນີ້ກໍບໍ່ໄດ້ຫົ່ມຊ້ຳ ຕົວເອງມາວານ. ເອົາຍັງວ່າເອົາໄປຕຳເນາະ ມາກິນໄປເບິ່ງເຮືອນດອງ ແລ້ວລົດຕົກຂຸມແບບຄອງນ້ຳ ແລ້ວຕີນລົດຕົກທາງໜ້ານີ້ ແລ້ວເອົາໄປເລີຍ. ສະບາຍດີ ລົດກໍບໍ່ໄດ້ລົບ ບໍ່ເປັນຫຍັງ ລົດກໍຈອດຄືເກົ່າ. ສະບາຍດີເດີ ສະບາຍດີ FC ແດ່. ຊ່ວງນັ້ນນະບໍ່? ຫຍັງຫັ້ນນະ? ໃນໝາກນັ້ນບໍ່ເທັງນີ້ແຫຼະ. ໃນໝາກຫຍັງ? ເອົາໝາກແກວ່າວັດສະລິນ. ໃນໝາກອັນທົ່ວນີ້ ອອກເລີຍ. ເພິ່ນໝູນໜ້າມາແລ້ວກັນ. ເກັບໄວ້ໃຫ້ເຮົາບໍ່ນະ? ເກັບໄວ້ໃຫ້ຫັ້ນແຫຼະ. ອ້າວ ຂອບອົກຂອບໃຈຫຼາຍຊະ. ລອງເບິ່ງ. ເອົາລົງດິນເລີຍບໍ່ມື້ນີ້? ເອົາລົງເລີຍແຫຼະ. ເອົາລົງ ເອົາລົງເນາະ. ປູກຍາມໃດກໍໄດ້ແມ່ນບໍ່? ປູກຍາມໃດກໍໄດ້ແມ່ນບໍ່? ປູກຢູ່ເທິງແມ່ນແລ້ວວ່າ. ເປັນຈັ່ງໃດແຖວນີ້ ໄຄແດ່ລະບໍ່? ຍັງໄດ້ໄປເປັນແຫຼະເນາະ. ເດີນໝູນໜ້າໄປອ້າຍເຈົ້າວ່າ. ກັບລອຍໂລດວ່າເຂົານັ້ນ. ບໍ່ໄຫວແລ້ວ. ມື້ກ່ອນເຫັນກາຍ ປູກຕາມແນວຮົ້ວນະ. ໂດຍ ໂດຍ ດຽວຊິລອງມາປູກເບິ່ງ. ເມືອແຕ່ກະຕົ້ມກິນບໍ່? ແມ່ນ ຕົ້ມຫັ້ນແຫຼະ. ໝາກອີ່ສັງແຫຼະ. ໝາກ ໂອ້ຍ ໝາກເຂົາເຈົ້າ ອີ່ສັງນະ ໝາກ ໝາກຖົ່ວນັ້ນເຂົາເອີ້ນນະ ເຮົາຈຳບໍ່ໄດ້. ບໍ່ ຖົ່ວຂົນນີ້ ເສືອກຖົ່ວຂົນ ໃນມັນຄືຫຍັງຕົ້ມ. ແມ່ນ ມັນແຊບ ແນວມັນເອົາມາແຕ່ວຽງຈັນພຸ້ນ. ເອົາມາແຕ່ຮ້ານໄມ້ເດ້ ຮ້ານໄມ້ນີ້. ປາ ໂຕຜັກແພວງາມນີ້ເນາະ. ອັນນີ້ຂະໜາດໃນຕົ້ນເພັດນະ ຕົ້ນເພັດ. ບໍ່ໄດ້ເກັບໄປຂາຍບໍ່ ຜັກແພວນີ້? ເກັບ ເກັບໄປຂາຍ ສົ່ງຢູ່ຮ້ານ ຮ້ານຂາຍລູກຂາຍຫຍັງນະ. ສອງເທື່ອຕັດແລ້ວເດ້. ປູກຫຍັງແດ່ເຈົ້ານະ? ເດ້ ປູກກະແມ່ນ ຫຼາຍສິ່ງຫຼາຍຢ່າງນີ້ເນາະ. ເລັກນະ ປູກແຕ່ເຮືອນເດ້ ຊື້ໝາກເຜັດໝາກໄຜ່. ເຜັດຂາວເຜັດນີ້ ທົ່ວໄປ ປູກທົ່ວໄປ ໝາກຫຸ່ງໝາກອັນນີ້. ໂດຍ. ໝາກຫຸ່ງລະນະ ມັນສູງໂພດ ກິນກໍບໍ່ໄດ້ ໂງ່ຍ ສຸກຢູ່ອັນນັ້ນ. ໂງ່ຍ ມັນສຸກກະ ມັນຄື ເອີຍ ແມ່ນນ້ອຍໆເນາະ ເອົາມາວັກລົງໂລດ ມັນກະເດຢູ່ ມັນສູງ ມັນຊິຂຶ້ນໄດ້. ເບິ່ງມັນສຸກເທົ່າໃດໝາກເລີຍ ດຽວນີ້ເຖິງເລກລົງມາ. ໂດຍ. ເອົາບໍ່ໄດ້ ປັກລົງຫັ້ນ. ໃສ່ຫຼ້າໄປໃສຊະ? ໄປຖ່າຍຄລິບ ຖ່າຍຄລິບ ເຮັດກະທຸງ ເຮັດກະຕ້ອງຕິ ໄມ້ສັງໄພຍາວໆ. ໂດຍ. ຂົນມັນບໍ່ຄາຍດອກ ຂົນມັນນະ ບໍ່ເປັນຫຍັງດອກ. ແມ່ນ. ເປັນຈັ່ງໃດ ໄດ້ລະບໍ່? ເຫື່ອອອກ ເຫື່ອສັດເນາະ. ຫັ້ນນີ້ ຫົ່ມໜ້າ ເອົາ ຫົ່ມເລື້ອຍໆ ມັນກໍຄ່ອຍເຊົາໄປຫັ້ນແຫຼະ ໝັ່ນຫົ່ມເອົາ. ອັນນັ້ນກໍໄປລ້າງແຜໄດ້ເນາະ. ແມ່ນ. ສູ້ໆ ຈົບຄລິບເດີບັດນີ້ເດີ. ດຽວມື້ໜ້າຊິເຂົ້າມາອີກ ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງອີກວ່າອາການມັນຊິເປັນຈັ່ງໃດ ຊິດີຂຶ້ນບໍ່ ຫຼືວ່າຊິແຮງກະເຕກກວ່າເກົ່າຫັ້ນນະ. ແຕ່ຕາມປົກກະຕິມັນກໍຊິດີຂຶ້ນເລື້ອຍໆຫັ້ນແຫຼະ. ບໍ່ຕ້ອງເປັນຫ່ວງດອກ ບໍ່ຕ້ອງຄິດຫຼາຍ ພັກຜ່ອນຫຼາຍໆ. ເລື່ອງວຽກເລື່ອງງານກະອັນນີ້ຫັ້ນແຫຼະ ຄັນເພິ່ນໃຫ້ອອກກໍອອກເນາະ. ໂດຍ ເພາະວ່ານັ້ນໄດ໋ສະ ມັນຈຳເປັນເດ້. ນັ້ນແຫຼະພີ່ນ້ອງເອີຍ. ໂດຍ ເອົາ ກັບກ່ອນເດີບັດນີ້ເດີ. ໂດຍ ສະບາຍດີ FC ແດ່. ໂດຍ.